ສະບາຍດີເນາະ, ມື້ນີ້ພູຄຳກໍຢາກມາເວົ້າເລື່ອງທີ່ກະຊວງຍຸຕິທຳເນາະ, ທ່ານລັດຖະມົນຕີເພິ່ນຖະແຫຼງຕໍ່ສະພາວ່າການຈັດຕັ້ງປະຕິບັດຄຳຕັດສິນຂອງສານນີ້ນະ ແກ່ຍາວຊັກຊ້າ ແມ່ນຍ້ອນສະຕິເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍນີ້ຂອງສັງຄົມນີ້ຍັງບໍ່ສູງ ວ່າຊີ້ຊະ. ວ່າສັງຄົມ ສັງຄົມກໍຄືປະຊາຊົນຄົນລາວຢູ່ໃນປະເທດລາວຫັ້ນແຫຼະ ຍັງບໍ່ມີສະຕິເນາະ ເຄົາລົບລັດຖະທຳມະນູນ ແລະ ກົດໝາຍເນາະ. ແມ່ນສັງຄົມ ບໍ່ແມ່ນພະນັກງານລັດ ບໍ່ແມ່ນນັກທຸລະກິດ ແປວ່າສັງຄົມໂດຍທົ່ວໄປຫັ້ນແຫຼະເນາະ ໃນຄວາມໝາຍເພິ່ນຢາກເວົ້າຫັ້ນເນາະ. ກ່ອນທີ່ພູຄຳຈະໄປກ່າວເຖິງເລື່ອງນັ້ນເນາະ, ພູຄຳຢາກມາເວົ້າເລື່ອງພູຄຳກັບແຂວງຊຽງຂວາງເນາະ, ເຊິ່ງວ່າແຂວງຊຽງຂວາງກໍໄດ້ອອກມາຖະແຫຼງຂ່າວສາມຄັ້ງບໍ່ຄືກັນເນາະ. ຄັ້ງທີໜຶ່ງກໍບອກວ່າ ຄຳຜຸຍ ໂນລາເນາະ ອອກມາຖະແຫຼງວ່າ ການຍົກຍ້າຍແມ່ຄ້າສວນພູຄຳນີ້ໄປໃຫ້ຕະຫຼາດຈີນ ແມ່ນຍ້ອນວ່າເມືອງແປກນີ້ເອົາແມ່ຄ້ານີ້ມາຝາກໄວ້ພູຄຳ 2 ປີ ແລ້ວເອົາຄືນໄປເນາະ, ວ່າເມືອງແປກນີ້ມີສັນຍາກັບພູຄຳ ແຕ່ວ່າບໍ່ມີເອກະສານ ມີແຕ່ມາເວົ້າລ້າໆເນາະ. ອັນນີ້ທາງດ້ານກົດໝາຍຖືວ່າໃຊ້ບໍ່ໄດ້ເນາະ, ເພາະວ່າເຈົ້າເວົ້າແລ້ວຕ້ອງມີເອກະສານຫຼັກຖານມາຢືນຢັນເນາະ. ຄືພູຄຳເອົາເວົ້າກໍມີ ເວົ້າຕາມເອກະສານຫຼັກຖານມາຢືນຢັນເນາະ, ມາຮຽກຮ້ອງຕໍ່ສູ້ກໍເອົາເອກະສານຫຼັກຖານມາຢືນຢັນເນາະ. ຫຼາຍຄົນກໍຍັງບໍ່ເຂົ້າໃຈເນາະ. ຕໍ່ມາຄັ້ງທີສອງ ທີ່ຄຳຜຸຍຍັງເວົ້າອີກຕອນໜຶ່ງວ່າ ຢູ່ໃນການປະຕິບັດຄຳຕັດສິນຂອງສານເນາະ ນະຄອນຫຼວງ ວ່າຊີ້ຊະ. ແລ້ວຕໍ່ມາວັນທີ 28 ເດືອນ 5 ປີ 2023 ປີທີ່ແລ້ວເນາະ, ເກືອບໄດ້ 1 ປີແລ້ວທີ່ແຂວງຊຽງຂວາງເອົາມາຈັດຕັ້ງປະຕິບັດຄຳຕັດສິນຂອງສານ, ເຊິ່ງເພິ່ນໄດ້ຖະແຫຼງຂ່າວເນາະ ໃຫ້ພູຄຳນີ້ໄປເຂົ້າຮ່ວມການຈັດຕັ້ງປະຕິບັດຄຳຕັດສິນຂອງສານ. ພູຄຳກໍແຕ່ງຕັ້ງຜູ້ຕາງໜ້າໄປເຂົ້າຮ່ວມຈັດຕັ້ງປະຕິບັດຄຳຕັດສິນຂອງສານ. ເຖິງປັດຈຸບັນນີ້ກໍຍັງບໍ່ສາມາດຈັດຕັ້ງປະຕິບັດໄດ້ເນາະ. ອັນນີ້ຕໍ່ຄຳເວົ້າຂອງແຂວງເນາະ, ແລ້ວພູຄຳໄດ້ເອົາມາເວົ້າຄືນເນາະ. ແລະ ລ່າສຸດເນາະ ທີ່ແຂວງຊຽງຂວາງ ກໍຄືພະແນກຖະແຫຼງຂ່າວນີ້ກໍວ່າ ປະທານອົງການປົກຄອງແຂວງຊຽງຂວາງເນາະ ກໍຄືຄະນະປົກຄອງແຂວງຊຽງຂວາງນີ້ ໄດ້ຕັດສິນວ່າພູຄຳນີ້ສໍ້ໂກງ. ມາສໍ້ໂກງອີ່ຫຍັງແດ່ບາດນີ້? ພູຄຳໄປສໍ້ໂກງຫຍັງ? ພູຄຳໄປລົງທຶນກໍມີສັນຍາແມ່ນບໍ່? ການລົງທຶນ. ແລ້ວພູຄຳໄປກູ້ຢືມເງິນ, ພູຄຳກໍມີສັນຍາກູ້ຢືມເງິນ ຈົດທະບຽນສານ. ມັນສໍ້ໂກງແນວໃດເນາະ? ອັນນີ້ຄືປະເດັນທີ່ພູຄຳໄດ້ຊີ້ແຈງເນາະ, ເຊິ່ງວ່າພູຄຳກໍມີເອກະສານຫຼັກຖານທັງໝົດ, ແຕ່ເຂົາຫັ້ນມີແຕ່ເວົ້າຊື່ໆ ແຕ່ບໍ່ມີເອກະສານຫຼັກຖານທັງໝົດມາຢືນຢັນເນາະ. ໝາຍຄວາມວ່າ ມາເວົ້າພູຄຳສໍ້ໂກງເນາະ, ມາເວົ້າວ່າພູຄຳນີ້ທຳລາຍຊັບສິນຂອງຕົວເອງ. ອ້າວ ພູຄຳໄປທຳລາຍຢູ່ໃສ ອັນທຳລາຍຊັບສິນຂອງຕົວເອງ? ມີບໍ່ຮູບຫຼັກຖານ? ມີແຕ່ພູຄຳນີ້ຖ່າຍຮູບຫຼັກຖານທີ່ພວກທ່ານໄປເຝົ້າຍາມສວນພູຄຳຫັ້ນເນາະ, ທຳລາຍສວນພູຄຳຫັ້ນ ແມ່ນໃຜລະ? ກໍແມ່ນພວກທ່ານຮັບຜິດຊອບເນາະ. ມາກ່າວຫາວ່າພູຄຳນີ້ໂຕນໜີ. ອ້າວ ມັນໂຕນໜີແນວໃດ? ພູຄຳອອກປະເທດລາວຖືກຕ້ອງຕາມກົດໝາຍ. ບັດສຸດທ້າຍມາລະ ວັນທີ 27 ມັງກອນ 2021 ຫັ້ນ ມາອອກປິດກິດຈະການສວນພູຄຳ, ມາເອົາແມ່ຄ້າອອກໄປໝົດ ແມ່ນບໍ່? ແມ່ນການຊີ້ນຳນຳພາຂອງເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ, ຮອງເຈົ້າແຂວງ ແລະ ຄະນະປະຈຳພັກແຂວງ, ແລ້ວມາອອກໝາຍຈັບພູຄຳອີກເນາະ. ຈະໃຫ້ພູຄຳໄປສູ້ແນວໃດ? ທັງທີ່ວ່າພວກທ່ານເຮັດບໍ່ຖືກເນາະ. ຄັນໝາຍຈັບ ໄອຍະການເດີ, ອົງການໄອຍະການອອກມາ ກໍໃຫ້ມາເບິ່ງວ່າພູຄຳຜິດຫຍັງເນາະ. ອັນນີ້ຢູ່ບໍ່ກິນລະປະຊຸມກັນລະວ່າຜິດລະ, ບາດນີ້ນີ້ຜິດລະ, ມັນມາກໍຊິຈັບ, ບໍ່ໃຫ້ມັນສູ້, ກູຈະເອົາຂອງມັນລະ. ໃນຄວາມໝາຍມັນຊິເປັນແນວນັ້ນເນາະ. ຕໍ່ເມື່ອຄືຈັ່ງຊັ້ນນະ, ເຊິ່ງວ່າບຸນຕົ້ນກໍຮູ້ແລ້ວເນາະວ່າສານຕັດສິນ, ເຊິ່ງວ່າບຸນຕົ້ນນີ້ກໍເຄີຍອອກເອກະສານແຕ່ງຕັ້ງຄະນະກຳມະການປະເມີນຫຼັກຊັບສວນພູຄຳເນາະ ເພື່ອຂາຍກິດຈະການໃຊ້ໜີ້ທະນາຄານຫັ້ນ. ບຸນຕົ້ນກໍຮັບຮູ້ແລ້ວ, ແລ້ວກ່ອນທີ່ບຳນານນີ້ ບຸນຕົ້ນຮັກໄປເຮັດເຊັນໂປະນັ້ນນະ, ກໍຖືວ່າຄວາມຮັບຜິດຊອບກໍແມ່ນຂອງຄະນະນຳຂອງຊຽງຂວາງໃນຊຸດນັ້ນຕ້ອງຮັບຜິດຊອບເນາະ. ແລ້ວມາຕໍ່ໃສ່ຍຸກບຸນຈັນນີ້ເນາະ, ບຸນຈັນກໍມາເຊັນອີກ ໃຫ້ນາຍພົນບຸນລົດນີ້ເນາະ ເປັນຜູ້ຊີ້ນຳໃນການປ້ອງກັນເວນຍາມສວນພູຄຳອີກ ແມ່ນບໍ່ລະ? ແລ້ວກໍມາເຊັນອີກ ແມ່ນບໍ່? ເຈົ້າແຂວງປັດຈຸບັນນີ້ ພູຄຳກໍວິພາກວິຈານຕາມຕົວນັ້ນ. ແລ້ວບັດນີ້ພວກທ່ານເວົ້າບໍ່ຖືກເນາະ, ພວກເຈົ້າມີແຕ່ເວົ້າຊື່ໆ, ບໍ່ມີເອກະສານຫຼັກຖານຫຍັງມາຢືນຢັນ. ພູຄຳເວົ້າລະມີເອກະສານຫຼັກຖານມາຢືນຢັນເນາະ. ອັນນີ້ລະຫວ່າງພູຄຳກັບແຂວງຊຽງຂວາງເນາະ ກັບຖະແຫຼງຂ່າວແຂວງຊຽງຂວາງນີ້ເນາະ ເຊິ່ງວ່າຖະແຫຼງຂ່າວນີ້ຈະເອົາມາເຮັດໃນນາມລັດບໍ ຫຼືໃນນາມສ່ວນຕົວບໍ ຫຼືວ່າເຈົ້າແຂວງສັ່ງບໍ ຫຼືຜູ້ໃດສັ່ງບໍ ໄປອອກຂ່າວຄືຈັ່ງຊັ້ນຫັ້ນນະ ຕ້ອງມີຄວາມຮັບຜິດຊອບເນາະ ເພາະວ່າພວກເຈົ້າເວົ້າບໍ່ມີຫຼັກຖານເນາະ. ພູຄຳເວົ້າລະແມ່ນເອົາເອກະສານມາເວົ້າ ລະປະຊາຊົນສັງຄົມລະຊິເຊື່ອຜູ້ໃດເນາະ. ອັນນີ້ກໍໃຫ້ໄປເບິ່ງເອົາເນາະ ອັນເຂົາເວົ້າຢູ່ແຂວງຊຽງຂວາງຫັ້ນນະ ອັນເຂົາເວົ້າມາຫຼາຍໆແນວຫັ້ນນະ ບໍ່ມີຫຼັກຖານ ບໍ່ມີເອກະສານຈັກອັນເນາະ. ອັນນີ້ຄືຄວາມເປັນຈິງເນາະ. ແລ້ວຕໍ່ມາກໍຄືວ່າສານຕັດສິນໃຫ້ຂາຍກິດຈະການ. ກິດຈະການແມ່ນອີ່ຫຍັງລະບາດນີ້? ທຸກຄົນກໍຍັງບໍ່ເຂົ້າໃຈວ່າກິດຈະການສວນພູຄຳແມ່ນອີ່ຫຍັງ. ພູຄຳຢືມເງິນມາເຮັດທຸລະກິດກິດຈະການສວນພູຄຳແມ່ນອີ່ຫຍັງ? ຄົນບາງຄົນ ປະຊາຊົນ ພະນັກງານບາງຄົນກໍຍັງບໍ່ເຂົ້າໃຈວ່າກິດຈະການເນາະ. ຄວາມໝາຍທີ່ພູຄຳໄປຢືມເງິນມາເຮັດລົງທຶນກິດຈະການຢູ່ສວນພູຄຳນັ້ນນະ ໃນໄລຍະ 50 ປີນະ ກິດຈະການກໍຄືຕະຫຼາດ, ບ້ານພັກ, ໂຮງແຮມຕ່າງໆເນາະ ເຊິ່ງວ່າໃບອະນຸຍາດທັງໝົດ ພະແນກການຄ້າເປັນຄົນອອກເນາະ ອະນຸຍາດດຳເນີນທຸລະກິດ. ມັນບໍ່ແມ່ນພະແນກແຜນການ ແລະ ການລົງທຶນເປັນຄົນອອກ. ພະແນກແຜນການການລົງທຶນຫັ້ນເປັນຜູ້ອະນຸຍາດເລື່ອງການລົງທຶນ, ເລື່ອງອະນຸຍາດເລື່ອງດຳເນີນທຸລະກິດນັ້ນພະແນກການຄ້າເນາະ ແລ້ວກໍຫ້ອງສ່ວຍສາອາກອນ ແມ່ນບໍ່ລະ? ເປັນຄົນອອກໃບອະນຸຍາດ ແມ່ນບໍ່ລະ? ກໍໃຫ້ໄປກວດຄືນ ແມ່ນບໍ່ລະ? ອັນນີ້ກໍຄື ຫຼືວ່າໃຫ້ພາກສ່ວນນັ້ນມາຖະແຫຼງກໍໄດ້ເນາະ. ບາດນີ້ສານຕັດສິນໄປແລ້ວເນາະ ກໍປີ້ນໄປປີ້ນມາ ຈັດຕັ້ງປະຕິບັດກໍນະຄອນຫຼວງຊຽງຂວາງ ກໍສະເໜີເອົານະຄອນຫຼວງມາປະຕິບັດຢູ່ຊຽງຂວາງ. ມາຮອດ 1 ປີລະ ຮອດມື້ນີ້ມາຮອດ 1 ປີລະ ຍັງບໍ່ສາມາດຈັດຕັ້ງປະຕິບັດໄດ້. ຫຼັກຊັບສວນພູຄຳນີ້ຖືກທຳລາຍໝົດແລ້ວ. ມາສຸດທ້າຍມາຕັດສິນວ່າພູຄຳນີ້ທຳລາຍຫຼັກຊັບຕົວເອງ. ມັນມີບໍ່ຫຼັກຖານອັນແຂວງຊຽງຂວາງມາເວົ້າ? ພູຄຳໂພສຢູ່ທຸກມື້ວ່າພວກທ່ານນີ້ເຝົ້າສວນພູຄຳ ເຮັດແນວໃດມາທຳລາຍຫຼັກຊັບ ແມ່ນບໍ່? ພູຄຳກໍໃຫ້ເບິ່ງໝົດທຸກຄົນ ທຸກຄົນກໍເຫັນ ແມ່ນບໍ່ລະ? ຊິໃຫ້ວ່າແນວໃດອີກ ແມ່ນບໍ່ລະ? ແລ້ວຕໍ່ມາກະໂຍນໄປສະເໜີຫາອັນກະຊວງຍຸຕິທຳ, ກະຊວງຍຸຕິທຳກະໂຍນວ່າຢູ່ໃນຄວາມປະຕິບັດຢູ່ ກະດຶງເກມໄປດຶງເກມມາຢູ່ເນາະ. ເຊິ່ງວ່າພູຄຳກະໄດ້ລົງກ່ຽວກັບຄຳເວົ້າຂອງທ່ານລັດຖະມົນຕີເນາະ ກະຊວງຍຸຕິທຳທີ່ເວົ້າວ່າການຈັດຕັ້ງປະຕິບັດຄຳຕັດສິນຂອງສານນີ້ຊັກຊ້າ ແມ່ນຍ້ອນອັນນ່າ ສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍເນາະ ຂອງສັງຄົມ. ອັນນີ້ມັນຈະບໍ່ຖືກເນາະ, ໃນນີ້ມັນຈະເປັນສະຕິເຄົາລົບ ແລະ ກົດໝາຍຂອງແຂວງຊຽງຂວາງເນາະ, ຂອງການນຳແຂວງຊຽງຂວາງ ບໍ່ເຄົາລົບເນາະ, ບໍ່ເຄົາລົບຄຳຕັດສິນຂອງສານ, ບໍ່ເຄົາລົບກົດໝາຍ, ບໍ່ເຄົາລົບລັດຖະທຳມະນູນ. ອັນນີ້ຄືແຂວງຊຽງຂວາງ. ຄັນຊິເວົ້າລະແມ່ນເຈົ້າແຂວງແຂວງຊຽງຂວາງເນາະ, ເລຂາພັກແຂວງແຂວງຊຽງຂວາງ, ຮອງເຈົ້າແຂວງ ແລະ ຄະນະປະຈຳພັກແຂວງ ບໍ່ເຄົາລົບລັດຖະທຳມະນູນ ແລະ ກົດໝາຍເນາະ. ເພາະວ່າພູຄຳໄປລົງທຶນມີສັນຍາ, ພູຄຳໄປລົງທຶນອັນນ່າ ກໍໄດ້ມີໃບອະນຸຍາດເນາະ. ຖ້າພູຄຳຜິດຫຍັງ ກໍຮ້ອງຟ້ອງຕໍ່ສານເນາະ, ແຂວງຕ້ອງຮ້ອງຟ້ອງຕໍ່ສານ ໃຫ້ສານຕັດສິນວ່າພູຄຳຜິດຈັ່ງຖືກ, ບໍ່ແມ່ນໄປອອກປະກາດຂ່າວວ່າພູຄຳຜິດ ໂດຍທີ່ວ່າບໍ່ມີຂໍ້ມູນຫຼັກຖານ, ມັນກໍບໍ່ຖືກເນາະ. ກໍຄືເຮັດຄືທຸກມື້ນີ້ແຫຼະ, ຫຼັກຊັບຖືກທຳລາຍແລ້ວກໍປະຕິບັດບໍ່ໄດ້. ກະຊວງຍຸຕິທຳຊິປະຕິບັດແນວໃດ? ຊິລົງໂທດເຈົ້າແຂວງຊຽງຂວາງແນວໃດ? ຊິລົງໂທດຜູ້ກະທຳຜິດແນວໃດ? ຜູ້ທຳລາຍສວນພູຄຳຫັ້ນ ອັນທັບມ້າງຢູ່ທຸກມື້ຍັງຈັບບໍ່ໄດ້ຈັກຄົນ ແລ້ວບັດນີ້ແມ່ນໃຜຊິຮັບຜິດຊອບ? ອັນນີ້ກໍຮູ້ກັນຢູ່ພາຍໃນແຂວງຊຽງຂວາງເນາະ. ຄັນເວົ້າຕາມກະຕິກາກົດໝາຍກໍຄືວ່າຕ້ອງແມ່ນແຂວງ, ເພາະວ່າແຂວງໃຫ້ໄດ້ເອົາແມ່ຄ້າອອກສວນພູຄຳໄປໃຫ້ຕະຫຼາດຈີນ ແລ້ວເອົາຕຳຫຼວດທະຫານມາຍາມສວນພູຄຳເນາະ, ແລະ ທະນາຄານນີ້ກໍໄດ້ຈ່າຍເງິນໃຫ້ທະຫານຕຳຫຼວດນີ້ຍາມສວນພູຄຳ. ເອກະສານມີໝົດທີ່ພູຄຳລົງໄປຫັ້ນ, ແຕ່ແຂວງຊຽງຂວາງເອົາມາລົງຫັ້ນ ບໍ່ມີເອກະສານຈັກຕົງ, ມີແຕ່ມາເວົ້າຜ່ານຂ່າວຊື່ໆ, ມັນເຊື່ອຖືໄດ້ບໍ່? ຊຶ່ງເຮົາເວົ້າຢູ່ທຸກມື້, ວິຈານຢູ່ທຸກມື້, ຄຳເວົ້າຂອງຜູ້ນຳ, ພູຄຳເອົາໄປລົງກໍ ໂອ້ ເພິ່ນເວົ້າຖືກໝົດ, ແຕ່ອັນນ່າ ພະນັກງານບໍ່ເອົາໄປຈັດຕັ້ງປະຕິບັດເນາະ. ຜູ້ນຳ ເຮົາບໍ່ໄດ້ໂທດຜູ້ນຳ, ໃນເມື່ອເພິ່ນເວົ້າ ເພິ່ນເຊັນອອກມາແລ້ວ ເພິ່ນບໍ່ເຮັດ, ເພິ່ນເວົ້າພູຄຳຜິດ, ພູຄຳຈຶ່ງໄປໂຕ້ແຍ້ງກັບເພິ່ນ. ອັນນີ້ພູຄຳມາໂຕ້ແຍ້ງກໍຄືວ່າແຂວງຊຽງຂວາງວ່າພູຄຳຜິດ ແລ້ວບໍ່ໃຫ້ສານຕັດສິນ. ເຊິ່ງວ່າແຂວງຊຽງຂວາງນີ້ເປັນຄູ່ສັນຍາກັບພູຄຳເນາະ, ຄືເອີ້ນວ່າຖານະທາງດ້ານກົດໝາຍເທົ່າທຽມກັນ. ຖ້າວ່າຝ່າຍໃດຝ່າຍໜຶ່ງຜິດ ກໍຕ້ອງຮ້ອງຟ້ອງຕໍ່ສານໃຫ້ສານຕັດສິນ. ເຊິ່ງວ່າພູຄຳນີ້ສານຕັດສິນແລ້ວ ພູຄຳຈະຍອມຮັບປະຕິບັດ ຕາມຄຳຕັດສິນຂອງສານ. ກໍຄືວ່າ ເຂົາເອີ້ນວ່າໂຈດ ແລະ ຈຳເລີຍນີ້ໄກ່ເກ່ຍກັນຕໍ່ໜ້າສານແລ້ວເນາະ, ສານກໍເຫັນດີແລ້ວ ໃຫ້ຂາຍກິດຈະການໃຊ້ໜີ້ທະນາຄານເນາະ, ແປວ່າເຫັນດີທັງສອງຝ່າຍລະເນາະ ກໍໂດຍຊອບໜ້າສານ. ເຊິ່ງວ່າອັນນີ້ນີ້ຄືວ່າໃຊ້ໄດ້ຢ່າງເດັດຂາດແລ້ວເນາະ, ເຂົາເອີ້ນວ່າໃຊ້ໄດ້ຢ່າງເດັດຂາດແລ້ວ ເພາະວ່າບໍ່ມີການອຸທອນເນາະ, ເອີ້ນວ່າຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວ. ແລ້ວກະພູຄຳກໍໃຫ້ຜູ້ຕາງໜ້າສະເໜີຫາໄອຍະການຕິດຕາມກວດກາເນາະ, ອົງການໄອຍະການ, ແລ້ວກະສະເໜີຫາສຳນັກງານປະທານປະເທດຕິດຕາມກວດກາ, ສະພາແຫ່ງຊາດຕິດຕາມກວດກາ, ສະເໜີຫາອົງການກວດກາພັກລັດ ກໍຕິດຕາມກວດກາ, ອົງການກວດກາພັກລັດຕິດຕາມກວດກາ, ເພິ່ນກໍໄດ້ຕອບມາແລ້ວວ່າ ແມ່ນໜ້າທີ່ຂອງພາກສ່ວນຈັດຕັ້ງປະຕິບັດຄຳຕັດສິນຂອງສານ ກໍຄືກະຊວງຍຸຕິທຳ. ດຽວນີ້ທັງໝົດແມ່ນຄາຢູ່ໃນກະຊວງຍຸຕິທຳເນາະ, ເຊິ່ງວ່າກະຊວງຍຸຕິທຳນີ້ໄດ້ມີຄະດີທີ່ຄ້າງບໍ່ສາມາດຈັດຕັ້ງປະຕິບັດໄດ້ຫັ້ນນະ 50,000 ກວ່າຄະດີ. ມັນຫຼາຍສ່ຳໃດ? ມັນສະສົມມາຫຼາຍປານໃດ? ບໍ່ຈັດຕັ້ງປະຕິບັດເນາະ, ເຊິ່ງວ່າມັນຫຼາຍ, ເຊິ່ງວ່າຫຼາຍຄົນກໍບໍ່ກ້າອອກມາເວົ້າເນາະ, ກໍຢ້ານມີບັນຫາ. ເຊິ່ງພູຄຳອອກມາເວົ້ານີ້ກໍແມ່ນມາເວົ້າເພື່ອໃຫ້ສັງຄົມຮູ້ວ່າ ພູຄຳຮຽກຮ້ອງກໍຄືຈັດຕັ້ງປະຕິບັດຄຳຕັດສິນຂອງສານໄປເລີຍ. ພູຄຳຈະບໍ່ຟ້ອງເລື່ອງເຈົ້າແຂວງລະເມີດສັນຍາທີ່ພູຄຳໄປລົງທຶນ 19,890,000 ໂດລາຫັ້ນ ທີ່ແຂວງຊຽງຂວາງໄດ້ຢັ້ງຢືນຫັ້ນ, ພູຄຳຈະບໍ່ຟ້ອງ. ພູຄຳຢາກມາຮຽກຮ້ອງກໍຄືວ່າໃຫ້ອົງການໄອຍະການຕິດຕາມກວດກາເນາະ, ພູຄຳຢາກມາຮຽກຮ້ອງເນາະ ເຖິງອົງການໄອຍະການຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານເນາະ, ກໍຄືຕິດຕາມກວດກາຂອງກະຊວງຍຸຕິທຳນີ້ແຫຼະ, ຈັດຕັ້ງປະຕິບັດຄຳຕັດສິນຂອງສານນີ້ແຫຼະເນາະ. ມັນເປັນນຳໃຜ? ພູຄຳເປັນຈຳເລີຍເນາະ, ເຊິ່ງວ່າໄດ້ຮັບຄວາມອັບຜົນປະໂຫຍດ, ເຊິ່ງວ່າຫຼັກຊັບທັງເບິດຫັ້ນ ລະແມ່ນໂຈດເຂົ້າໄປຄຸ້ມຄອງແລ້ວ ແລ້ວກະທຳລາຍໝົດແລ້ວເນາະ, ກໍຄືທະນາຄານກັບແຂວງຊຽງຂວາງນີ້ທຳລາຍຫຼັກຊັບຄ້ຳປະກັນຫັ້ນ. ສະນັ້ນພູຄຳມາຮຽກຮ້ອງກໍຄື ໃຫ້ທາງພາກລັດນີ້ຈັດຕັ້ງປະຕິບັດຄຳຕັດສິນຂອງສານຕາມກົດໝາຍເນາະ, ເຊິ່ງວ່າເພິ່ນກໍໄດ້ຢັ້ງຢືນໃຫ້ພູຄຳຕາມຄຳຕັດສິນຂອງສານຫັ້ນນະ 12 ລ້ານກວ່າໂດລາເນາະ, ເຊິ່ງວ່າແຂວງໄດ້ເອົາມາຖະແຫຼງ ພູຄຳຕິດໜີ້ 60 ກວ່າຕື້ ກໍລົບໄປ ພູຄຳຕິດໜີ້ຢູ່ 3 ລ້ານໂດລາ ກໍ 12 ລ້ານໂດລາມາລົບ 3 ກໍເຫຼືອ 9 ກໍເຫຼືອນັ້ນກໍຄືໂອນໃຫ້ພູຄຳກໍຈົບ ຫຼືວ່າມາຕໍ່ລອງເທົ່ານັ້ນ. ຄວາມໝາຍກໍຄືຕາມກົດໝາຍກໍຄືແນວນັ້ນ. ຖ້າວ່າຜູ້ໃດຍັງມີຂໍ້ໂຕ້ແຍ້ງວ່າ ໂອ້ ອັນນັ້ນແນວນີ້ອີກ ກໍໂຕ້ແຍ້ງມາ ຄອມເມັນມາຖາມໄດ້ເນາະ. ເລື່ອງຂອງພູຄຳ ພູຄຳເປີດເຜີຍເປີດໂປງໝົດທຸກຢ່າງເນາະ. ເຊິ່ງວ່າພູຄຳກໍຮຽກຮ້ອງຢ່າງດຽວກໍຄືວ່າ ຈັດຕັ້ງປະຕິບັດຕາມກົດໝາຍ ປະຕິບັດຊະໃຫ້ມັນແລ້ວເນາະ. ເຊິ່ງວ່າພູຄຳກໍບໍ່ໄດ້ຮັບຄວາມເປັນທຳມາຫຼາຍປີແລ້ວເນາະ, ກໍຄືວ່າ 7 ປີແລ້ວແຫຼະ. ເຊິ່ງວ່າສານຕັດສິນໄປກໍບໍ່ປະຕິບັດ 7 ປີ ກໍຄິດເອົາເນາະ ມັນເສຍເວລາສ່ຳໃດເນາະ. ກໍຄືເຮົາຈຶ່ງໄປວິຈານເນາະ ວິພາກວິຈານກ່ຽວກັບເຈົ້າແຂວງແຂວງຊຽງຂວາງເນາະ, ເຊິ່ງວ່າມາວິຈານພູຄຳກ່ອນວ່າພູຄຳສໍ້ໂກງ, ພູຄຳກໍເລີຍຂຶ້ນປະເດັນວ່າຜູ້ທີ່ສໍ້ໂກງກໍຄືເຈົ້າແຂວງແຂວງຊຽງຂວາງສໍ້ໂກງ, ເຊິ່ງວ່າເຮືອນເນາະ ຫຼັງໃຫຍ່ໆຢູ່ວຽງຈັນເນາະ ແມ່ນເອົາເງິນຢູ່ໃສມາສ້າງ ແມ່ນບໍ່? ພູຄຳໄດ້ເວົ້າ. ແລ້ວກະເຮືອນຢູ່ແຂວງຊຽງຂວາງຫັ້ນນະ ມັນເອົາເງິນຢູ່ໃສມາຊື້ເນາະ? ແລ້ວກະໜອງຢູ່ແຂວງຊຽງຂວາງ ສວນນັ້ນນະ ເອົາເງິນຢູ່ໃສມາເນາະ? ແມ່ນໃຜຊື້ໃຫ້ເນາະ? ແລະສວນຢູ່ນ້ຳສວງຫັ້ນ ແມ່ນໃຜເອົາເງິນມາແຕ່ໃສມາຊື້ເນາະ? ໃຫ້ໄປເບິ່ງຄືນ. ພູຄຳມີຂໍ້ມູນໝົດທຸກຢ່າງທີ່ບຸນຈັນມີຊັບສິນ ກ່ອນມາເປັນເຈົ້າແຂວງ. ຕອນນີ້ກິນອີ່ມລະ ເຈົ້າແຂວງກໍກຽມຊິໜີແລ້ວເດ້ເນາະ. ມັນຊິມີສ້າງສາຫຍັງ? ບາງຄົນກໍຈົ່ມວ່າ ບອກເພິ່ນມາເຮັດທາງໄດ້ແມ້ ແມ່ນບໍ່ລະ? ຜູ້ໃດດຽວນີ້ກໍຈົ່ມເຮັດທາງ ເຮັດທາງ ແມ່ນບໍ່? ແຕ່ເກົ່າສວນພູຄຳມີຫັ້ນນະ ປູກຜັກປູກຫຍ້າມາຂາຍ ປະຊາຊົນກໍບໍ່ໄດ້ເດືອດຮ້ອນຫຍັງ ແມ່ນບໍ່ລະ? ດຽວນີ້ຂຸດເງິນຂຸດຄຳອີ່ຫຍັງຕ່າງໆ ແທນທີ່ປະຊາຊົນຊິຮັ່ງມີ ແຮ່ງທຸກຍາກກວ່າເກົ່າ ຖະໜົນຫົນທາງແຮ່ງເພຂຶ້ນອີກ. ອັນນີ້ກະເວົ້າແທນປະຊາຊົນຊະ ເວົ້າແທນຄົນຊຽງຂວາງທີ່ວ່າເຂົາເດີນທາງລຳບາກເນາະ ຊຶ່ງເຂົາສົ່ງສຽງມາ ຊຶ່ງເຂົາເວົ້າບໍ່ໄດ້ດອກ. ແຕ່ວ່າພູຄຳກະເຫັນວ່າຜົນງານຂອງເຈົ້າແຂວງແຂວງຊຽງຂວາງໃນຍຸກບຸນຕົ້ນຕໍ່ບຸນຈັນນີ້ນະ ບໍ່ມີຜົນງານຫຍັງເນາະ ບໍ່ມີການພັດທະນາຫຍັງ ເຮັດໃຫ້ປະຊາຊົນນີ້ທຸກຍາກກວ່າເກົ່າເນາະ. ສະນັ້ນ ພູຄຳມາຮຽກຮ້ອງຢ່າງດຽວກໍຄື ຮຽກຮ້ອງໃຫ້ອົງການໄອຍະການປະຊາຊົນ ຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານ ເນາະ ຮຽກຮ້ອງໃຫ້ກະຊວງຍຸຕິທຳຈັດຕັ້ງປະຕິບັດຄຳຕັດສິນຂອງສານຕາມກົດໝາຍ ຕາມລັດຖະທຳມະນູນເນາະ. ຜູ້ໃດບໍ່ປະຕິບັດ ໄອຍະການກໍຕິດຕາມກວດກາມາລົງໂທດຕາມກົດໝາຍເນາະ. ຜູ້ໃດລະເມີດຄຳຕັດສິນຂອງສານ ກໍຜູ້ນັ້ນຕ້ອງຮັບຜິດຊອບເນາະ. ໄອຍະການກໍຕ້ອງຕິດຕາມກວດກາຫັ້ນແຫຼະເນາະ ວ່າຜູ້ໃດລະເມີດກົດໝາຍເນາະ. ຂໍຂອບໃຈ.